ສະບາຍດີ. ຜູ້ນ້ອຍຜູ້ຊື່ວ່າຕູ້ບຸນດີ ບ້ານນາໄຫ. ຂ້າພະເຈົ້າໄດ້ເປັນຕາຕ້ອມານານແລ້ວ 10-20 ປີແລ້ວ, ຕາກໍບໍ່ຢາກເຫັນຮຸ່ງແລ້ວ. ເຄີຍກິນຢາຫຼາຍຢ່າງແລ້ວແຕ່ບໍ່ດີ. ດຽວນີ້ໄດ້ຍິນແຕ່ຂ່າວຢູ່ວິທະຍຸ ແລ້ວລູກສາວກໍເລີຍຊື້ມາໃຫ້ກິນ. ດຽວນີ້ກິນດີຄອນແທັກນີ້ຖືວ່າດີແລ້ວ. ຫຼັງຈາກຜູ້ຂ້າດີແລ້ວ ຜູ້ຂ້າກໍຢາກສົ່ງຂ່າວໃຫ້ພີ່ໃຫ້ນ້ອງທຸກຄົນ ຜູ້ທີ່ວ່າເຄີຍເປັນຕາຕ້ອເນື້ອ ຕາປະສາດ ຕາບໍ່ຕ້ອຫີນຕ້ອຫຍັງກໍດີເບິດ ຕາມຂໍ້ແນະນຳທີ່ຢູ່ໃນ ຄືຢູ່ໂທລະທັດ ຄືຢູ່ມື້ນັ້ນເພິ່ນຂ່າວ ເຮົາໄດ້ຍິນຂ່າວ ເຮົາເອົາມາກິນ. ດຽວນີ້ກິນແລ້ວຮູ້ສຶກວ່າດີ ຕາກໍໃສຂຶ້ນ ຂີ້ຝ້າຕານັ້ນກໍຄືວ່າບາງອອກໄປ. ດຽວນີ້ຖ້າຂ້ານ້ອຍໄດ້ດີຂຶ້ນແລ້ວ ກໍເລີຍຢາກສົ່ງໃຫ້ພີ່ໃຫ້ນ້ອງໄດ້ຮັບຮູ້ທີ່ວ່າ ຢາດີຄອນແທັກນີ້ດີອີ່ຫຼີ. ຂ້າໄດ້ກິນມາແລ້ວໃນປະມານເດືອນໜຶ່ງນີ້ ດຽວນີ້ຕາແຈ້ງຂຶ້ນແລ້ວ. ສະນັ້ນ ຂ້ານ້ອຍຈຶ່ງຂໍແນະນຳວ່າ ຜູ້ທີ່ວ່າເຄີຍເປັນຕາຕ້ອຄືຂ້ານ້ອຍນີ້ ຂໍໃຫ້ແນະນຳຊື້ມາກິນໂລດ ຂອງເພິ່ນດີອີ່ຫຼີ. ເພາະວ່າຜູ້ຂ້ານີ້ເຄີຍກິນແລ້ວນີ້ນະ ຈຶ່ງແນະນຳໃຫ້